ປານໃດ. ນັ້ນ ຖືກແລ້ວ. ຖືກບໍ່? ຈັກແຫຼະ. ຫັ້ນເດ້ ຫັ້ນເດ້. ໃສ? ຫັ້ນເດ້ ຖືກແລ້ວ. ເຮັດໄດ້ບາດນີ້? ເບິ່ງ ຂ້ອຍລົງເອົາ. ໂອ້ ທະລຸເລີຍ. ໂດຍ. ແມ່ນຕົວນີ້. ທະລຸແຮງກະເດັກ ເນາະ. ປາມັນຢູ່ນ້ຳແລ້ວມັນໄປໄດ້ກໍຖືກ. ເອົາ ລົມ ປ້າດໂທ້ ມື້ນີ້ພີ່ນ້ອງເອີຍເນາະ ລົມເຢັນດີເດ້ພີ່ນ້ອງເອີຍ ມື້ນີ້ລົມແບບໂອ້ຍໂວ້ຍ ພີ່ນ້ອງເອີຍເນາະ. ເອົາ ມື້ນີ້ກະຈັ່ງໃດພີ່ນ້ອງເອີຍ ທາງອາເຈືອງເຮົາກະໄດ້ໄປສົ່ງກ້ວຍໃຫ້ຫວຽດກັບມາແລ້ວເນາະ ເຫັນລາວກຳລັງນັ່ງຢູ່ກະຕຸກຫັ້ນແຫຼະ ແຕ່ວ່າບໍ່ຮູ້ວ່າລາວໄປດິນໃໝ່ມາແລ້ວຫຼືຍັງມື້ນີ້ເນາະ ເພາະວ່າມື້ວານນີ້ກະໄປທຳຄວາມສະອາດເນາະ ມື້ນີ້ກະໄປທາງໄປຫຍັງກະຄອຍຈູດຫັ້ນແຫຼະ ໃຫ້ມັນສະອາດສະອາດພີ່ນ້ອງເນາະ. ມື້ນີ້ຄະແນນມີແສງແດດກ້າຢູ່ພີ່ນ້ອງເນາະ ມື້ຄືນນີ້ຝົນຕົກເນາະທາງນີ້ ພາຍຸຈັກຊິເຂົ້າມາອີກບໍ່ ຫຼືວ່າຈັ່ງໃດ ຄືເຫັນວ່າແຈ້ງຢູ່ເດ້ເນາະ. ເອົາ ກ່ອນອື່ນກະກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບພໍ້ກັນຕອນເຊົ້າໆແດ່ມື້ນີ້ເນາະ ອາກາດດີພີ່ນ້ອງເອີຍ. ໄປຊະພີ່ນ້ອງເນາະ ດຽວຈັ່ງໃດກະໄປຫາທາງອາເຈືອງກ່ອນ ເປັນຈັ່ງໃດເນາະ. ມື້ວານນີ້ກະໄດ້ຊື້ດິນຊື້ດອນເສັດເປັນທີ່ຮຽບຮ້ອຍເນາະ. ເມື່ອຍນຳນາຍບ້ານກະພໍແຮງພີ່ນ້ອງເອີຍເນາະ ວ່າເນາະ ນາຍບ້ານກະໂພດໂພພີ່ນ້ອງເອີຍ. ນາຍບ້ານຈົບ ປ.1 ຄືວ່າແຫຼະລາວວ່າເນາະ ໜີຕາຍໜີລະເບີດຢູ່ ເກືອບບໍ່ໄດ້ຮຽນເນາະ ຕັ້ງແຕ່ຄາວສົງຄາມ ກະຍັງດີຈົບໄປໄດ້ດ້ວຍດີເນາະ. ໄປຊະ ຈັ່ງໃດກະໄປເບິ່ງກ່ອນ ມື້ນີ້ນ້ອງເພິ່ນເຮັດອີ່ຫຍັງພີ່ນ້ອງເອີຍເນາະ. ແດດເດ້ມື້ນີ້ເນາະ ໄປພີ່ນ້ອງເອີຍ ໃຄຢູ່ຂົວມິດຕະພາບລາວກະຄືຊິບໍ່ມື່ນປານໃດ ມັນແດດແດ່ເນາະ. ໃຄຢູ່ ໃຄຢູ່ແບບນີ້ ນ້ຳຍັງໄຫຼຈອກໆຢູ່ເດ້ພີ່ນ້ອງເອີຍ. ນ້ຳໄຫຼຕະຫຼອດເດ້ ເປັນຄອງນ້ຳສາຍນ້ຳເນາະ. ລົມ ມາທາງນີ້ກ່ອນ ຜູ້ເຮັດອີ່ສັງເດ້ ເຮັດປືນເດ້ເນາະ. ໂດຍ. ກຳລັງສ້າງພີ່ນ້ອງເອີຍ. ໂດຍ ສະບາຍດີ ສະບາຍດີ. ໂດຍ. ໂອ້ ພີ່ນ້ອງເອີຍ ນີ້ບໍ່ໜ້າເຈົ້ານະ? ໂດຍ. ເອົາເນາະ ອັນນີ້ຮຽບຮ້ອຍແລ້ວ ອັນນີ້ນະ. ໂດຍ. ໂອ້ ນີ້ເດ້ ໄລ່ມັນຕິ. ໂອ້ ໂຕນີ້ນີ້ຄືຂໍ້ມັນນີ້ເຮົາ ໂດຍ ຂ້າງໜ້າມີເຫຼັກ ໃສ່ອັນໜຶ່ງ. ໂດຍ. ອັນນີ້ແລ້ວແລ້ວບໍ່ໂຕນີ້? ແລ້ວແລ້ວ. ແລ້ວແລ້ວນີ້ເນາະ ພ້ອມຍິງ. ອໍ ຜ້າອັນນີ້ລະເອົາຫຍັງຕິ້ວມັດເອົາ? ໂດຍ. ອໍ ບໍ່ມີເຫຼັກ ແລ້ວກໍໃສ່ຢາງເອົາ. ຄຳວ່ານັ້ນເອົາເຫຼັກປອກຮັດເອົາບໍ່ ເຈົ້າວ່ານະ? ໂດຍ. ອັນນີ້ນີ້ມີງ່ຽງນີ້ໃຫ້ ວ່າມັນຍິງແລ້ວບໍ່ໃຫ້ມັນຖອດໄດ້ເນາະ? ໂດຍ ບໍ່ໃຫ້ມັນຖອດ. ໂອ້ ເຫຼັກນີ້ແມ່ນຕີເອົາເອງບໍ່? ໂດຍ ຕີເອງ. ຄ້າຍໆ ເຮັດຄ້າຍໆໝາກເບັດເນາະ ຍິງເຂົ້າໄປແລ້ວກໍດຶງກັບມາແລ້ວໃຫ້ມັນເກາະນະ. ໂດຍ. ໃຫ້ມັນເກາະ ຖ້າວ່າຄືເຮົາດຶງນັ້ນມັນຊິຫຼຸດເນາະ. ໂດຍ. ຖ້າເຮົາເຮັດງ່ຽງມັນນີ້ ເຮັດໄວ້ຈັກລູກ? ສອງລູກ. ສອງ. ສອງ ຍິງ ຄວາມ ເຮົາບໍ່ໄດ້ຍິງໄກປານໃດຕິ ອັນນີ້ນະ? ປະມານຢູ່ ກໍໄຜ່ນີ້ ກໍໄຜ່ຫັ້ນ. ອໍ ຖືກບໍ່ ສ່ຳກໍໄຜ່ນີ້? ຖືກ. ຕ້ອງເລັງກ່ອນເດ້ເນາະ. ໂດຍ. ບາງເທື່ອລູກມັນຄົດໄດ້ຊະ ມັນຊິຖືກບໍ່ນີ້? ຢ້ານມັນໄປບໍ່ຊື່. ລູກມັນຄົດ ແລ້ວກໍມັນຊື່ກັບໂຕນີ້ ທໍ່ ມັນໄປຊື່. ໃຫ້ເຮົາປ້ອນເຂົ້ານີ້ບໍ່? ໂດຍ. ມັນລົມຢູ່ບໍ່ນີ້ ເວລາມັນຊິໄປອັນໃດ? ເວລາມັນໄປກະມັນຊຶງເລີຍ. ໄປເບິດໃນນີ້ເລີຍເຫຼືອວະ? ໂດຍ. ໂອ້ ຄືເອົາລຳກ້ອງໂຕນັ້ນເປັນໂຕຫຼັກ. ໂດຍ. ບັດເຮົາຍິງ ເຮົາຍິງແບບນີ້. ເຫັນໜູແລ້ວກະຍິງ. ຄືນນີ້ກໍໄປການແລ້ວໄດ້ສາມໂຕ. ໜູນະ? ໂດຍ. ໂອ້ ໄດ້ໜູຫຍັງ? ໄດ້ໜູພຸກໂຕໜຶ່ງ. ໄປກັບໃຜ? ຫຼາຍຄົນເຂົ້າໄປ. ປັນກັນບາດນີ້? ບໍ່. ຂອງໃຜຂອງມັນບໍ່? ຂອງໃຜຂອງມັນ. ຫຼາຍຄົນໄປ. ແຕ່ວ່າໃຜ ຂຶ້ນຢູ່ກັບວ່າໃຜຊິໝານເນາະ. ໂດຍ. ໃຜຊິໄດ້ໜູ. ແຕ່ວ່າໂຕນີ້ທ່ານໄດ້ເອົາໄປຍິງແລ້ວຫວາ? ໂດຍ. ໂຕນີ້ຫາກະເຮັດໃໝ່. ໂຕເກົ່ານີ້ ໂຕເກົ່າ. ໂຕເກົ່າອັນນີ້ນະ? ໂດຍ. ໂຕເກົ່າ ໃຊ່ ອັນແມ່ມັນ? ເອົາແລ້ວ. ມີລູກມັນໂຕນີ້ ແລ້ວກະໃສ່ໃນນີ້ໝົດ. ໃສ່ໃນແມ່ມັນນີ້ໝົດ. ເນາະ ກຳລັງເຮັດເຄື່ອງທຳມາຫາກິນ ພີ່ນ້ອງເອີຍເນາະ ເປັນລູກໜ້າ ຫຼືວ່າທະນູເນາະ. ໂດຍ ທະນູ. ພໍໄດ້ຍິງໜູຍິງປາ ແຕ່ຫຼັກໆນີ້ຍິງແຕ່ປາແມ່ນບໍ່? ໂດຍ. ເອີຍ ຍິງແຕ່ໜູບໍ່? ປາເຫັນຫຍັງກໍຍິງນຳ. ເຫັນແຕ່ສັດ. ສ່ວນຫຼາຍທາງນີ້ນະເພິ່ນໃຊ້ແຕ່ໂຕນີ້ເນາະ. ໂດຍ. ບໍ່ໄດ້ໃຊ້ປືນໃຊ້ຫຍັງເນາະ ໃຊ້ແຕ່ອັນລູກໜ້າເພິ່ນເອີ້ນ. ໂດຍ. ໃຊ້ແຕ່ລູກໜ້າ ບໍ່ໄດ້ໃຊ້ປືນໃຊ້ຫຍັງ ເພາະວ່າປືນເພິ່ນບໍ່ໃຫ້ຍິງຢູ່ແລ້ວ. ຫາກແຕ່ວ່າບາງບ້ານກໍຖືຍິງໄດ້ເດ້ພີ່ນ້ອງເອີຍ ທາງນີ້ນະ ຄືໄປຕາມປ່າຕາມດົງເນາະ. ໂດຍ. ໂດຍ ໄປສົ່ງກ້ວຍມາຮຽບຮ້ອຍເນາະມື້ນີ້ເນາະ. ໄດ້ໄປຢູ່ບໍ່? ພັກແລ້ວ. ບໍ່ໄດ້ໄປບໍ່? ໂດຍ ຫວຽດມາບອກຄືນນີ້ວ່າລົດລາວເພແລ້ວ. ໄປບໍ່ໄດ້. ກໍເລີຍບໍ່ໄດ້ໄປຊ້ຳ. ໂດຍ ເຮົາກໍຊິໄປຮູດເຂົ້າຕອນເຊົ້າ. ໄປແລ້ວບໍ່? ໄປບໍ່ຮອດໄຮ່ຊ້ຳ ຢູ່ແຄມທາງຫັ້ນ ເຫັນມັນພົ່ນໆນີ້ ພໍ່ວ່າເມືອກ່ອນ ຢ້ານຮູດບໍ່ໄດ້. ອໍ ກໍເມືອກ່ອນ. ຕອນເຊົ້າມັນຝົນຢາກຕົກເນາະ. ໂດຍ. ມັນຫາກໍເລີ່ມແດດອັນນີ້. ພໍ່ວ່າເມືອກ່ອນ ກໍເຮົາເມືອກ່ອນ. ຢ້ານຝົນລະຮູດບໍ່ໄດ້ ເພິ່ນວ່າ. ໂດຍ ໂດຍ ແຕ່ວ່າແດດຄຶ້ມໄປຄຶ້ມມາແຫຼະ ມັນກໍແຈ້ງມາຢູ່ໄດ໋ ພາຍຸເພິ່ນກໍແຈ້ງມາຢູ່ ແຈ້ງເຕືອນມາຢູ່. ເອົາເນາະ ເອົາ ອ້າຍຊື້ປີ້ງໝູມາຝາກ. ໂດຍ ຂອບໃຈຫຼາຍເດີ. ໄປ ຍັງບໍ່ໄດ້ໄປບໍ່ ທີ່ໃໝ່ ໄປກວດອີກແລ້ວບໍ່? ໄປແລ້ວ ໄປກັບບ່າວບຸນ ແລ້ວກະບ່າວຈັນ. ພາເພິ່ນໄປເບິ່ງວ່າຮອດໃສຮອດໃສບໍ່? ໂດຍ. ເຮົາຕ້ອງໄປທາງອັນນັ້ນອີກ ທາງຫຍ້າອີກ ແລ້ວເຮົາຈັ່ງຈູດ. ໂດຍ. ເນາະ ທ່ານໄດ້ຈູດຈັ່ງນີ້ແລ້ວບໍ່? ຍັງ ມັນຍັງບໍ່ແຫ້ງ. ເຮົາຖາງຈູດຕອນຊ່ວງແລງໆກໍໄດ້ ມັນຈະອູດຍຸງໄປນຳ ແລ້ວເຮົາຖາງ. ຈັກໜ້ອຍເຮົາຊິເຮັດແລ້ວໂຕນີ້ກໍຊິໄປຖາງ. ໂດຍ ເຮັດແລ້ວນີ້ກ່ອນກໍໄດ້ ເຮັດແລ້ວລະ ມັດໂລດ. ໂດຍ ເຈລອງເລີຍນີ້ ຍັງຂັ້ນຕອນໄດ້ບັດນີ້ນະ. ໂດຍ. ເບິ່ງກ່ອນ. ຖ້າຢາກໃຫ້ມັນແຫ້ງ ເຮົາໃສ່ສອງຊັ້ນບໍ່? ໂດຍ. ເຮົາຊິດຶງແພ້ກຳລັງມັນຢູ່ບໍ່ຊະ? ດຶງກະ ມັນກະງ່າຍດຶງ. ແລ້ວເຮົາດຶງມັນຊິດຶງ ມັນບໍ່ຫຼຸດ. ຮະ? ມັນບໍ່ຫຼຸດດອກດຶງ. ບໍ່ຫຼຸດບໍ່? ຢາງນີ້ແຫ້ງ ໜູຊອດເລີຍ ຄັນໜູນ້ອຍ. ອໍ ໃສ່ຢາງມັດ ອາໄສແຮງນີ້ດັນດຶງໄປ. ເຄື່ອງມືທຳມາຫາກິນເນາະ ຊິໄດ້ຫາຍິງໜູຍິງປາ ເຫັນຫຍັງກໍຍິງອັນນັ້ນເນາະ. ໂດຍ. ຍິງເຂົ້າໄປແລ້ວກໍ ມັນກະບໍ່ຕາຍໜູເນາະ. ໂດຍ ເຮົາຕີເອົາ. ແຕ່ວ່າເຮັດໃຫ້ມັນຢູ່ເນາະ. ໂດຍ. ມັນຄາ ມັນຍາວນີ້ ມັນແລ່ນໄປບໍ່ໄດ້. ຍິງໃສ່ກະໂຕມັນແລ້ວເນາະ. ໂດຍ. ມັນຈັ່ງໃຫຍ່ ມັນຈັ່ງເຫັນຄັກ. ໂອ້ຍ ຢາງເຮົາສີກເອົາໃນນັ້ນກໍໄດ້ບໍ່? ໄດ້. ເອີ. ມັນກະອ່ອນໜ້ອຍໜຶ່ງ. ໂອ້. ເວລາເຮົາມັດ ມັນຢູ່ເປັນລະບຽບ. ບໍ່? ອໍ ເຮົາບໍ່ໄດ້ອັນວ່າ ອັນ ຜ່າແບບນີ້ຕິ? ໂດຍ. ເຮົາບໍ່ໄດ້ອັນຊອຍເອົາແບບ ອັນແບບນີ້ເອົາ ຜ່າເອົາອັນນີ້ເອົາເລີຍ. ໂດຍ. ຄືຜ່າໄດ້? ໄດ້. ມັນມີຮອຍແມ່ນບໍ່? ຄືບໍ່ໄດ້ມີ ມັນຄືບໍ່ໄດ້ມີຮອຍຫວາ ອີຈຽງ? ບໍ່ມີ ເຮົາຍັງບໍ່ຜ່າ. ໂຕນີ້ເຮົາຜ່າແລ້ວກະເຮັດໄດ້. ແຕ່ວ່າດຶງເອົາໄດ້. ໂດຍ. ເນາະ. ມັນອ່ອນໜ້ອຍໜຶ່ງ. ມັນຄືບໍ່ຂາດເນາະ? ມັນບໍ່ຂາດ ເວລາເຮົາຈີກນະ. ໂດຍ ມັນອ່ອນ. ດຶງສ່ຳໃດມັນກໍບໍ່ຂາດ. ເຮົາມັດມັນກໍສະບາຍເນາະ. ໂດຍ. ມັນແຮງ ເອົາໄດ້. ມັນແໜ້ນ. ມັນແໜ້ນ ມັນບາງເດ້. ເອົາ ຕົວນັ້ນມັດ ຕົວນີ້ ຕົວນີ້ຄືໂຕຊິບີບ ໂຕບີບ. ຕົວນີ້ຕ້ອງມັດແໜ້ນຢ່າງດຽວບໍ່? ບໍ່ແໜ້ນກໍຢ່າ. ບໍ່ແໜ້ນກໍໄດ້ບໍ່? ໂດຍ. ມັນຊິບໍ່ຫຼຸດບໍ່ຊະ? ຄັນຢ້ານມັນຫຼຸດລະມັດອີກໜ້ອຍໜຶ່ງ. ກໍເປັນເຄື່ອງທຳມາຫາກິນ. ໝາກກະທຸນ ຫຼືວ່າໜັງກະຕິກນີ້ບໍ່ໄດ້ຄ່ອຍໃຊ້ແມ່ນບໍ່? ໃຊ້ແຕ່ໂຕນີ້. ໂດຍ. ໝາກກະທຸນຫັ້ນຍິງນົກຍິງ ເອົາໂຕສູງໂຕນັ້ນເນາະ. ໂຕສູງ ໂດຍ. ໂຕນີ້ຫັ້ນຍິງໂຕສູງເສຍເລີຍ. ໄປເລີຍໂຕນີ້ ໄປເລີຍແຫຼະ. ໂຕນີ້ອາໄສຍິງກັບດິນໂຕນີ້ເນາະ. ໂດຍ. ຍິງກັບດິນໂຕນີ້ນະ ໃຫ້ມັນລົງດິນເດ້. ແຕ່ວ່າເຮົາຍິງຂຶ້ນສູງມັນເສຍເລີຍໂຕນີ້. ໂດຍ. ແຕ່ວ່າຍິງປູຍິງປາເນາະ ຍິງປານີ້ ໂອ້ ຄັກເດ້ນີ້ ຢູ່ຄັກເດ້ນີ້. ຈຸບ ໄປເລີຍພີ່ນ້ອງ ຄົມແຮງເນາະ. ເຮັດເອົາເອງ ອັນໂຕອັນນີ້ມັນກະໂຕລູກລີກ ລູກມັນນີ້ກະ ນີ້ ໂຕນີ້ໃສ່ຂໍ້ມັນນີ້ເພື່ອໃຫ້ ບໍ່ໃຫ້ມັນສີກເນາະ. ໂດຍ. ຄັນຄືເຮົາບໍ່ໃສ່ຂໍ້ນີ້ມັນສີກເນາະ. ມັນສີກ. ມັນບໍ່ແຂງແຮງເດ້. ເບິ່ງນຳກັນ ຊິຍິງໄດ້ບໍ່ ຊິແມ່ນບໍ່. ໄດ້ບໍ່ຊ່ຳ? ໄດ້ ຊ່ຳນີ້ມັນກໍຢູ່ແລ້ວ. ຢູ່ບໍ່? ໂດຍ. ຢ້ານວ່າຢາງໆ ຕົວນີ້ມັນແຮງກວ່າ. ບໍ່ ເຖິງຢາງແຮງສ່ຳໃດມັນກໍຢູ່ ເຮົາມັດມັນແລ້ວ. ເຮົາເຮັດ ເຮົາເອົາໄປນີ້ ເຮົາເອົາໄປຈັກລູກ? ເວລາເຮົາເຮັດນີ້ ເວລາເຮົາໄປຍິງນີ້ ເອົາໄປສອງລູກເລີຍ. ຕົວນີ້ຫັ້ນຍິງໄກ. ຍິງແບບໜູມັນຢູ່ໄກແລ້ວກໍຍິງໄດ້ ມັນຍາວເດ້. ຕົວນີ້ສັ້ນແລ້ວກໍຍິງບໍ່ໄກປານໃດ. ມັນຍາວແບບນີ້ ເຮົາຍິງໄກມັນໄປຊຶ້ງ. ບໍ່? ໂດຍ. ແລ້ວລະບໍ່ນີ້? ແລ້ວ. ລອງດູ ບັດຍອງຍິງດູ ອັນແຖວໃກ້ໆນີ້ ເອົາໄລຍະແບບວ່ານີ້ນະ ລອງເບິ່ງກ່ອນ ທົດສອບກ່ອນ. ໂດຍ. ໃສ່ເບິ່ງຕົວໃດ ສົມມຸດຄືກະໂຕດອັນນະ ເປັນໜູຊະ. ໂດຍ. ຊິຍິງຊິຖືກບໍ່ ໄລຍະມັນນີ້ ຊື່ຢູ່ບໍ່? ມັນບໍ່ຊື່ບໍ່? ຍັງ. ກະໂຕດນີ້ບໍ່? ຢ້ານມັນ ຢ້ານມັນອັນນັ້ນບໍ່? ຢ້ານມັນ ເອົາ ເຫງົາກ້ວຍຊະຫັ້ນ ເຫງົາກ້ວຍຫັ້ນ. ເຫງົາກ້ວຍດີບໍ່? ໂອ້ ດຶງເພື່ອຊິໄດ້ກໍໄດ້. ເອົາ ສົມມຸດວ່າໜູເນາະ. ໂດຍ. ໂອ້ ແມ່ນເນາະ. ໂດຍ. ໜູມັນໃຫຍ່ແລ້ວມັນຖືກ. ຕົວນີ້ນ້ອຍມັນບໍ່ຖືກປານໃດ. ໂດຍ ໄດ້ ກໍຖືວ່າແມ່ນຢຳຢູ່ຊ່ຳນີ້ກໍເນາະ. ໂດຍ. ໄດ້ ເພາະວ່າມັນອາໄສຕົວນີ້ເນາະ ບັງຄັບເນາະ. ໂດຍ. ຕົວນີ້ເນາະ. ໂດຍ. ຕົວນີ້ມັນບໍ່ເຊິ່ງກໍຢ່າມັນ ຕົວນີ້ບັງຄັບໃຫ້ມັນໄປເຊິ່ງ. ອໍ. ແມ່ນໆໆ ເນາະ. ເວລາເຮົາດຶງໜູ ມັນຢູ່ໃນຮູກໍມັນບໍ່ຂາດ. ແບບວ່າມັນ ໂຕນີ້ມັນເກາະຂຶ້ນມາເລີຍແມ່ນບໍ່? ເກາະໄວ້. ອໍ ເຮົາຍິງນຳຮູພ້ອມບໍ່ແຕ່ເກົ່າກະ? ເວລາມັນລົງ ມັນຢູ່ໃນຮູກໍຍິງໄດ້. ໄລຍະໄກກໍຍິງຖືກ ຄືມັນຍາວເນາະ. ໂດຍ ໂຕນີ້ນະ ອາໄສຄວາມຍາວເອົາ. ໂຕໜຶ່ງກໍຊິມັດເຫຼັກອີກເນາະ. ໂດຍ. ໂຕນີ້ເປັນເຫຼັກ ອັນເຫຼັກເສັ້ນ ຕີເອົາ ເອົາເຜົາໄຟແລ້ວກໍຕີເອົາລະວັນໂຕນີ້. ໂດຍ. ເຜົາໄຟແລ້ວກໍຕີ ອັນນັ້ນເປັນງຽງຄືໝາກເບັດເນາະ. ເອົາ ມື້ແລງໄປຫາຍິງອີກບໍ່? ໄປແຫຼະມື້ແລງ. ມ່ວນກ້ານໜູ. ມ່ວນເນາະ. ໂດຍ. ກ້ານແຖວໃດ ໄປກ້ານ? ກ້ານຢູ່ພຸ້ນ ຢູ່ນາຄົນບ້ານດົງ. ນີ້ຄືປານີ້ເນາະ. ໂດຍ. ຍິງຖືກບໍ່ປານີ້? ຈັກແຫຼະ ມັນດຳນ້ຳແລ້ວກໍຢ້ານບໍ່ຖືກ. ບໍ່ຖືກບໍ່? ໂດຍ. ແລ້ວເປັນຝູງຢູ່ນະເນາະ ນີ້. ເບິ່ງຍິງລອງເບິ່ງ. ລອງເບິ່ງດູ ຄິດວ່າຊິຖືກບໍ່? ຢ້ານເສຍແຫຼະ. ຮະ ມັນເລິກບໍ່? ບໍ່ເລິກປານໃດ. ນັ້ນ ຖືກແລ້ວ. ຖືກບໍ່? ຈັກແຫຼະ ຫັ້ນເດ້ ຫັ້ນເດ້. ໃສ? ຫັ້ນເດ້ ຖືກແລ້ວ. ເຮັດໄດ້ປານນີ້? ເບິ່ງຂ້ອຍລົງເອົາ. ຮະ ໂອ້ ແມ່ນປານນັ້ນເນາະ. ໂດຍ. ໂອ້ ມາ ມາເອົາໄມ້ມາກ່ອນ ຊິປຽກ. ໂດຍ. ຖືກແລ້ວ. ຖືກເສີຍ ບັກໄກໆໜຶ່ງໄງ. ແຖວນັ້ນນະກີ້ນີ້ ເຫັນບໍ່? ນີ້ ໂອ້ ທະລຸເລີຍ. ໂດຍ. ແມ່ນຕົວນີ້. ທະລຸແຮງກະເຊັກ ເນາະ. ປາມັນຢູ່ນ້ຳແລ້ວມັນໄປໄດ້ກໍຖືກ. ແຕ່ວ່າຖ້າຍິງປານີ້ເຮົາຕ້ອງໃສ່ເຊືອກເນາະ. ຄັນນ້ຳບໍ່ເລິກບໍ່ໃສ່ເຊືອກກໍຢ່າ. ໂດຍ. ຄັນນ້ຳ ຄືນ້ຳເລິກຫັ້ນນະ ນ້ຳເລິກນີ້. ໂອ້ ກໍແມ່ນໄດ໋ເນາະ ຍິງໄປໄກໆໜຶ່ງປາຢູ່ພຸ້ນ. ຈຸບໂລດ ຈຸບໂລດ ພີ່ນ້ອງເນາະ. ແມ່ນຍຳ ແມ່ນຍຳ ປີ້ງ. ນີ້ຄວັນເສຍ ນີ້ຄວັນເສຍໂປະ. ຊິໄດ້ຢືນຍິງຢູ່ພີ້ ພີ່ນ້ອງເອີຍ ບໍ່ໄດ້ໃກ້ໄດ໋ພຸ້ນ ບໍ່ໄກໆໜຶ່ງ ແຕ່ກໍແມ່ນນະເນາະ. ຖ້າບໍ່ແມ່ນນີ້ຍິງບໍ່ຖືກນະ. ແຕ່ວ່າບໍ່ຍິງຈັກຊິຖືກຫຼືບໍ່ເນາະ. ປາໂຕດຽວຊ່ຳໃດມັນຢູ່ ແຕ່ວ່າໂຕເປັນຝູງຢູ່ພຸ້ນ. ຈຸບ ໂອ້ ແມ່ນໆໆ ເຮັດແບບນີ້ກໍແມ່ນເນາະ. ໃສ່ລຳກ້ອງເພິ່ນວ່າ. ແມ່ນແລ້ວ ຜ່ານແລ້ວໂຕນີ້ ໝານນະ. ກົບແຮງເຕັກ ກົບ ກົບກໍໄດ້ຄືກັນເນາະ. ໂດຍ ງ່າຍ. ອໍ ກົບນີ້ກໍຍິງງ່າຍ. ໂດຍ ລຳນ້ອຍໆນີ້ມັນໄປຊຶ້ງເລີຍ. ເຖິງລຳມັນບ້ຽວກໍມັນໄປຊຶ້ງ ມັນມີທໍ່. ໂຕນີ້ບໍ່ສຳຄັນປານໃດ ສຳຄັນກັບໂຕນີ້ຕິ. ໂດຍ. ໂຕອັນນ່າ ລຳກ້ອງໂຕອັນນີ້ເຮົາຊຸບເຂົ້າໄປນີ້ ຍິງກໍຖືກປັບໂລດແລ້ວພີ່ນ້ອງເອີຍເນາະ. ແຕ່ວ່າຖ້າໄກເກີນມັນກໍບໍ່ຖືກຄືວ່າແຫຼະ. ໄກແຫຼະ. ອັນນີ້ກໍໄກຢູ່ກີ້ນີ້ເນາະ ຍັງຖືກອະ. ໃສ ເຫັນອີກບໍ່ປານະ? ອັນນີ້ນະປາ ລອຍລ່ອງໆຢູ່. ແຕ່ໂຕນັ້ນໄກຢູ່ ໂຕນັ້ນຍັງບໍ່ຖືກດອກ. ຕ້ອງຖ້າໃຫ້ມັນຈອດ ຖ້າຍິງປາເນາະ ຖ້າມັນລອຍກໍບໍ່ຖືກ. ໂອ້ ແມ່ນໆໆ ເນາະ ຍິງໜູ ຍິງປາ ຍິງໄກ່ ຍິງຫຍັງໄດ້ເບິດ. ສະບາຍພີ່ນ້ອງເອີຍ. ໄກ່ກໍຊອດເລີຍ. ໄກ່ກໍເຄີຍຍິງບໍ່? ເຄີຍ ມັນນອນຢູ່ເທິງໄມ້ໄຜ່. ອໍ. ໄປປ່າກັນຫຍັງເນາະ. ຍິງຊອດປຸດຄືກັນ. ຊອດ. ບໍ່ຫຼຸດດອກເນາະ ເພາະມັນມີງ່ຽງເນາະ. ໂດຍ. ຄັນມັນບໍ່ມີງ່ຽງ ມັນຊິຫຼຸດພີ່ນ້ອງ. ໄປຊັ້ນເນາະ ລົມເຢັນວອຍໆແລ້ວພີ່ນ້ອງເອີຍ ບັດນີ້ເນາະ. ຮຽບຮ້ອຍແລ້ວ ມີແຕ່ໄປຫາຖາງຫຍ້າຖາງຕອງປີໃໝ່ພຸ້ນແຫຼະບາດນີ້ ຕຽມອາວຸດໄປຫາຂອງຢູ່ຂອງກິນມື້ແລງເນາະ. ຫາຫຼາຍໆເດີໜູອະ ໂດຍ ໄດ້ຫຼາຍໆໂລດ ໄດ້ ເຫັນນັ້ນບໍ່ລອດດອກໜູ. ຂໍແຕ່ເຫັນນະເນາະ. ໂດຍ ຂໍຢ້ານແຕ່ບໍ່ເຫັນ. ເຫັນບໍ່ລອດ. ຄຳເຫັນນີ້ບໍ່ໃຫ້ລອດ ຍິງຖືກໄດ້ເບິດເນາະ. ໜູຊິໄປໄກ ມັນໄປໄວສ່ຳໃດ ເຮົາກໍຍິງມັນເລີຍ. ບໍ່? ໂດຍ. ອໍ ບໍ່ໃຫ້ມັນຢຸດກະຢ່າ. ຍິງລັດໜ້າຫັ້ນບໍ່? ລັດໜ້າເລີຍ. ອໍ ຍິງລັດໜ້າເດີນະ ຄຳເຫັນໜູນີ້ກໍໄດ້ເນາະ. ໂອ້ ກ້ວຍໂຕໜຶ່ງສຸກຄາເຄືອແລ້ວເນາະ. ກ້ວຍໃຜໂຕນີ້ນະ? ກ້ວຍເຂົາ. ຕຶງຄັກກະດີພີ່ນ້ອງເອີຍ. ສ່ວນຫຼາຍເພິ່ນປ່ອຍກ້ວຍສຸກຄາເຄືອຫຼາຍເນາະ. ໂດຍ. ເພາະວ່າ ຊ່ວງນີ້ແບບກ້ວຍມັນລົງ ກ້ວຍມັນລາຄາຖືກເນາະ. ໂດຍ. ເພິ່ນໄດ້ປ່ອຍຖິ້ມ ເວົ້າງ່າຍຊິໄປເອົາໄປຂາຍກະບໍ່ໄດ້ຂາຍຫັ້ນນະ ປ່ອຍໃຫ້ມັນຖິ້ມແບບໃຫ້ນົກໃຫ້ໜູກິນດີກວ່າເນາະ. ໂດຍ. ມີແຕ່ສວນກ້ວຍເດ້ທາງນີ້ ສວນກ້ວຍເປັນຫຼັກເດ້. ໄປຊັ້ນເນາະ ຈັກໜ່ອຍກໍໄປອັນນ່າທາງພຸ້ນເນາະ. ໂດຍ. ກິນເຂົ້າກິນນ້ຳແລ້ວບໍ່? ຍັງ. ເອີ ກິນນັ້ນແຫຼະເນາະ. ບ່າວຈັນມາມື້ກີ້ນີ້ວ່າຖາມກິນເຂົ້າແລ້ວບໍ່? ຍັງ. ຍັງຢາກໄດ້ນາແຮງ ເຮັດນາກ່ອນ. ກຳລັງມັດໂຕນີ້ເນາະ. ເອີ. ໃສ່ 2 ເຊັນນີ້ເນາະ. 4 4 ເຊັນ. ໂຕນີ້ເຮົາພັບໄວ້. ໂດຍ. ເພື່ອບໍ່ໃຫ້ມັນຫຼຸດແມ່ນບໍ່? ເພື່ອແບບມັນຂາດຢູ່ນີ້ແລ້ວກໍຕໍ່ເອົາໃໝ່. ໂອ້ ໂຕນີ້ນີ້ເຮົາຕ້ອງໃສ່ໂຕນີ້ເນາະ. ໃສ່ເຊືອກ ໃສ່ເຊືອກມັດເອົາ. ຄັນໃສ່ຢາງເລີຍມັນຂາດ ມັນຂາດເນາະ. ໃສ່ເຊືອກເອົາໂຕນີ້ ດຶງຂຶ້ນ. ໂອ້ ຄັກໆໆ ຍິງຈັກຈຸບເນາະ. ໄປຊະ ດຽວບ່າວບຸນອອກກ່ອນເດີຊັ້ນເດີ. ດຽວຈັ່ງມາພໍ້ກັນໃໝ່ເຮົາເນາະ ພໍ້ກັນຢູ່ທີ່ໃໝ່ພຸ້ນແຫຼະ. ໂດຍ ສະບາຍດີ ນ້ອງໄປຫາກິນເຂົ້າກິນນ້ຳກ່ອນ. ຍິງໜູຍິງໄນຕອນຄ່ຳຕອນຄືນເນາະ. ກິນເຂົ້າບໍ່? ກິນເຂົ້າບໍ່? ເອີຍ ບໍ່ ຂີ້ໄຫ້ບໍ່ກີ້ນີ້? ບໍ່ ເອີຍ ໄຫ້ເດີເນາະ ໄຫ້ບໍ່? ໄປ ໄປຊັ້ນ. ໂອ້ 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 ເນາະ ໄປຈ້ະ ດຽວຈັ່ງໃດກໍຈັ່ງພໍ້ກັນໃໝ່ພີ່ນ້ອງເອີຍເນາະ. ແລະທີ່ດິນທີ່ດອນໃໝ່ພຸ້ນແຫຼະ ທຳຄວາມສະອາດເນາະ ດິນດອນຕອນຫຍ້າໃໝ່ພີ່ນ້ອງເອີຍ. ໄປ ສຳລັບຄລິບນີ້ກະ ບ່າວບຸນກໍລ່ຳລາແດ່ເດີພີ່ນ້ອງເນາະ. ພົບເຈີກັນໃໝ່ ບຸນຂອບຄຸນໃຫ້ພີ່ນ້ອງ FC ເຂົ້າມາຕິດຕາມຮັບຊົມພີ່ນ້ອງເນາະ. ສະບາຍດີ ໄປ.